ພະນັກງານຂາຍເຄື່ອງອອນລາຍ ຜ່ານແອັບຊ່ວງໂຄວິດ. ຊາເລັນ 30 ມື້ ເວົ້າໜ້າກ້ອງທຸກຄົນ ກັບມາແລ້ວ ຫາຍໄປ 4 ມື້ເນາະ ມື້ນີ້ມາອັບເດດແລ້ວ. ວຽກນີ້ເປັນໜ້າວຽກໜຶ່ງທີ່ເຮົາຮູ້ສຶກວ່າເຮົາໄດ້ຮັບຜິດຊອບຫຼາຍຢ່າງເນາະ ເຮົາກະຊິຂໍເລົ່າເທົ້າຄວາມກັບໄປໃນຊ່ວງ 2021 ປະມານນີ້ເນາະ. ຕອນນັ້ນ ຕອນທີ່ເຮົາໄດ້ເຂົ້າມາຮັບຜິດຊອບ ຊິມີຮ້ານເລີ່ມຕົ້ນກັບເຮົາແມ່ນຢູ່ປະມານ 10 ຮ້ານ. ຄອນເຊັບຂອງແອັບນີ້ກໍຄືການສັ່ງເຄື່ອງແບບເປັນລັກສະນະຄ້າຍໆ ຄືສັ່ງເຄື່ອງຈາກຊຸບເປີມາເກັດ ເປັນຮ້ານຄ້າ ເປັນຮ້ານອາຫານ ຕອນນັ້ນມີແຕ່ໜ້ອຍເນາະ ເຮົາກໍເລີຍໄລ່ລວມເປັນຮ້ານຄ້າຊະ. ເນື່ອງຈາກຊ່ວງທີ່ເຮົາເລີ່ມຫັ້ນ ຕອນນັ້ນກໍເປັນສະຖານະການປົກກະຕິເນາະ ແຕ່ຍອດການສັ່ງມັນຍັງບໍ່ຫຼາຍ ແຕ່ວ່າມັນມາຫຼາຍຊ່ວງນີ້ທຸກຄົນ ຊ່ວງໂຄວິດມັນຫຼາຍເນາະ ແລະຕອນນັ້ນເຮົາກໍມີຮ້ານທີ່ເຮົາໄດ້ໄປດີລໄວ້ຫັ້ນຢູ່ປະມານເກືອບ 200 ຫາ 300 ຮ້ານ ແຕ່ວ່າເຮົາໄດ້ຊ່ອຍເພິ່ນໂອເປີເຣດເບິດທຸກຢ່າງເນາະ. ແລ້ວຊ່ວງໂຄວິດກັບກາຍວ່າຍອດການສັ່ງຫຼາຍເນາະ ແລ້ວມັນກໍມ່ວນຫຼາຍຕອນນັ້ນເນາະ. ເຮົາຫັ້ນເບິ່ງຕັ້ງແຕ່ຕອນທີ່ເລີ່ມເຮັດສັນຍາກັບຮ້ານຄ້າ ເອົາຮູບ ເອົາຜະລິດຕະພັນ ເອົາສິນຄ້າເຂົ້າມາເນາະ ເຮົາກໍມີທີມງານຊ່ວຍຄົນສອງຄົນເນາະ ແລ້ວກະມີການເບິ່ງໃນຟາກຂອງຄອນເທັນ ເບິ່ງຂອງແຜນມາເກັດຕິງ ວ່າເຮົາຊິໂພສອີ່ຫຍັງໃນການໂປຣໂມດເນາະ ແລ້ວກະຫາພາດເນີກັບຄູ່ຄ້າເນາະ ແລ້ວກະຈັດການເລື່ອງຂົນສົ່ງລົດອີກເນາະ. ກໍຄືຕອນນັ້ນ ເນື່ອງຈາກລົດຄົນຂັບຂອງເຮົາຫັ້ນແມ່ນໃຫ້ບໍລິການກັບຄົນບໍ່ໄດ້ຫັ້ນນະ ກໍເລີຍມາເນັ້ນເປັນ ໂອເຄ ໃຫ້ສົ່ງເຄື່ອງເລີຍຕອນນັ້ນ. ອັນນີ້ກໍຊິເປັນອີກວຽກໜຶ່ງທີ່ເຮົາໄດ້ຮູ້ກ່ຽວກັບແອັບການໃຫ້ບໍລິການສັ່ງເຄື່ອງອອນລາຍ ທີ່ເປັນລັກສະນະຂອງ grocery ເນາະ ເພິ່ນຮ້ອງເປັນຮ້ານຄ້າ ເປັນຊຸບເປີມາເກັດ. ກໍຖືວ່າເປັນອີກປະສົບການໜຶ່ງທີ່ມ່ວນ ແລ້ວກໍຮູ້ສຶກວ່າທ້າທາຍ ແລ້ວກໍໄດ້ເຮັດ ແລ້ວກໍຮັບຜິດຊອບໃນຫຼາຍໆໜ້າວຽກເນາະ. ຈົບໄປລະມື້ນີ້ ເຈີກັນ. ເອີຍ ແຕ່ວ່າເຮົາຫາຍໄປເມື່ອກີ້ຍ້ອນວ່າ ອັນ ຄາງານ ແລ້ວກໍຄາວຽກຊ້ອນກັນຫຼາຍມື້ເນາະ. ຊິພະຍາຍາມບໍ່ຫາຍໄປດົນເດີທຸກຄົນ ຂໍໂທດຫຼາຍໆ ແລ້ວເຈີກັນສຳລັບ 61 follower ບາຍ.